ເອົາພີ່ນ້ອງ ຕອນນີ້ເນາະ ເຮົາກໍໄດ້ຕັດລົງລຽບຮ້ອຍນີ້ພີ່ນ້ອງ ເບິ່ງ ສັງເກດເບິ່ງທາງໃນມັນ ປ້າ ມັນເຕັມເລີຍ. ລູກຊາຍກໍດີໃຈເອົາແທ້ເອົາວ່າເນາະພີ່ນ້ອງນີ້. ລູກຊາຍມັກກິນ ເຮົາສາມາດກິນສົດກິນດິບຈັ່ງຊີ້ໄດ້ພີ່ນ້ອງເນາະ ເພາະວ່າມັນເປັນສານສະກັດຈາກທຳມະຊາດທີ່ວ່າ ສັງເກດເບິ່ງພີ່ນ້ອງ ປ້າ ເຕັມໆເລີຍພີ່ນ້ອງນີ້. ລູກຊາຍກໍຈັບກິນ ຈັບກິນເອົາພີ່ນ້ອງ. ຖ່າຍສະແງະເບີຕູຣ ຫ້າມຈັບ ຕາຈັບ ຕາຈັບ. ດຽວເຮົາຊິເຂ່ຍເທື່ອເລັກເທື່ອລະໜ້ອຍໃສ່ຢູ່ໃນບັງເລີຍເນາະພີ່ນ້ອງ. ກິນເລີຍ ກິນເລີຍ. ເຢ ໄດ້ກິນຂອງດີ. ປ້າ ພີ່ນ້ອງ ພີ່ນ້ອງເບິ່ງນຳກັນພີ່ນ້ອງນີ້ ບັງນີ້ກໍຍາວແດ່ເນາະ ເຕັມເລີຍພີ່ນ້ອງນີ້ ວຸ້ນງາມໆຈາກທຳມະຊາດພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກໍໜ້າຈະເປັນບັງສຸດທ້າຍພີ່ນ້ອງ ເພາະວ່າເຮົາກໍໄດ້ມາຫຼາຍແລ້ວພີ່ນ້ອງ. ໄປເອືອກນີ້ ອັນນີ້ກໍ ປ້າ ໂຄດຄັກເລີຍພີ່ນ້ອງນະ ລູກຊາຍກໍດີໃຈແຮງພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ກະຊິພາພີ່ນ້ອງເຮົາໄປຊອກຫາແນວຢູ່ແນວກິນພີ່ນ້ອງ ເພາະວ່າຍາມນີ້ກະເລີ່ມມີເວລາວ່າງແດ່ໜ້ອຍໜຶ່ງເນາະ ກະເລີຍພາພີ່ນ້ອງເຮົາໄປຊອກຫາແນວຢູ່ແນວກິນ. ມື້ນີ້ກະຢູ່ໃນປ່າແລ້ວພີ່ນ້ອງເນາະ ກັບລູກຊາຍພີ່ນ້ອງ. ລູກຊາຍກະຊື່ສານົນພີ່ນ້ອງເນາະ ນ້ອງສານົນພີ່ນ້ອງ. ຈັ່ງໃດກະຂໍຝາກຊ່ອງອີກ ໃຫ້ຕິດຕາມສອງພໍ່ລູກກັນແດ່ເດີພີ່ນ້ອງ ເພາະວ່າລູກຊາຍກະອາຍຸກະ 3 ປີກວ່າແລ້ວເນາະພີ່ນ້ອງ ກະເພິ່ນກະເລີ່ມສ້າງໄປນຳພໍ່ແລ້ວເນາະ. ບາງທີບາງເທື່ອບ່ອນທີ່ວ່າມັນສະບາຍ ເພິ່ນກະສາມາດໄປໄດ້ເນາະພີ່ນ້ອງ. ຕອນນີ້ເພິ່ນກະກຳລັງກິນສົ້ມພີ່ນ້ອງ ກິນສົ້ມມະຂາມປ້ອມພີ່ນ້ອງເນາະ. ແລ້ວກະມື້ນີ້ກະຊິພາພີ່ນ້ອງເຮົາໄປເອົາວຸ້ນມັນໃນໄມ້ໄຜ່ພີ່ນ້ອງ ຫຼືວ່າໃນໄມ້ບົງເນາະ. ເຮົາກະຊິພາພີ່ນ້ອງເຮົາໄປຊອກເບິ່ງວ່າມັນຊິມີບໍ່ ຫຼືວ່າບໍ່ມີເນາະ ກະລໍເບິ່ງນຳກັນພີ່ນ້ອງເນາະ. ແລ້ວກະຕອນນີ້ເຮົາກະມາຮອດຈຸດທີ່ວ່າມັນມີໜໍ່ໄມ້ພີ່ນ້ອງເນາະ ໜໍ່ໄມ້ບົງທີ່ວ່າມັນເລີ່ມແກ່ແລ້ວເນາະ ມັນກະຊິມີວຸ້ນຢູ່ຂ້າງໃນເນາະ. ເຮົາກະຊິພາພີ່ນ້ອງເຮົາໄປຕັດເບິ່ງວ່າມັນຊິມີຫຼືບໍ່ ຫຼືວ່າບໍ່ມີ ກະໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກະມາຮອດຈຸດທີ່ວ່າມັນມີໜໍ່ໄມ້ເນາະ ໜໍ່ໄມ້ບົງທີ່ວ່າມັນຍັງອ່ອນໆຢູ່ທຳມະດາເນາະພີ່ນ້ອງ. ນີ້ ລັກສະນະລຳຕົ້ນກະປະມານນີ້ເນາະ ສັງເກດມັນຊິມີນ້ຳມັນຍ້ອຍອອກມາຈາກລຳຕົ້ນພີ່ນ້ອງເນາະ. ເຮົາກະຊິຕັດ ແລ້ວກະຊິພາເບິ່ງ ຄັນວ່າມັນມີວຸ້ນເນາະ ເຮົາກະຊິເອົາໃສ່ຢູ່ໃນບັ້ງພີ່ນ້ອງ ແລ້ວກະກັບມາແຕ່ງກິນຢູ່ໃນບ້ານເນາະພີ່ນ້ອງ. ເອົາເປັນວ່າຕອນນີ້ເຮົາກະຊິເລີ່ມຕັດເລີຍເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ຕັດລົງເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ສັງເກດເບິ່ງມັນກະມີຢູ່ເນາະພີ່ນ້ອງນີ້ ຢູ່ບ່ອນນີ້ພີ່ນ້ອງ ບ່ອນນີ້ກະເລີ່ມເຕັມເລີຍ ແຕ່ວ່າມັນຫັກ ຮູມັນນ້ອຍເນາະ ມັນກະເລີຍມີນ້ອຍເນາະ. ແຕ່ວ່າບັ້ງນີ້ມັນໜ້າຈະໃຫຍ່ຢູ່ພີ່ນ້ອງ ສັງເກດເບິ່ງມັນຊິມີຈັ່ງຊີ້ຍ້ອຍລົງມາພີ່ນ້ອງນີ້ ທາງໃນມັນຕ້ອງມີແນ່ນອນພີ່ນ້ອງເນາະ. ເຮົາກະຊິຕັດເບິ່ງເນາະ ວ່າມັນຊິມີຫຼືບໍ່ ດຽວຊິໃຫ້ພີ່ນ້ອງເຮົາສັງເກດເບິ່ງດີໆນຳກັນເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ເຮົາກະໄດ້ຕັດລົງລຽບຮ້ອຍນີ້ພີ່ນ້ອງ ເບິ່ງ ສັງເກດເບິ່ງທາງໃນມັນ ປ້າ ມັນເຕັມເລີຍ. ລູກຊາຍກະດີໃຈເອົາແທ້ເອົາວ່າເນາະພີ່ນ້ອງນີ້. ລູກຊາຍມັກກິນ ເຮົາສາມາດກິນສົດກິນດິບຈັ່ງຊີ້ໄດ້ພີ່ນ້ອງເນາະ ເພາະວ່າມັນເປັນສານສະກັດຈາກທຳມະຊາດທີ່ວ່າຄ່ອນຂ້າງປອດສານພິດພີ່ນ້ອງ ເພາະວ່າມັນເກີດຂຶ້ນເອງໂດຍທຳມະຊາດເລີຍພີ່ນ້ອງນີ້. ດຽວເຮົາຊິພາເບິ່ງເນາະ ແຕ່ວ່າຕອນນີ້ເນາະ ເຮົາກະຊິຕັດບັ້ງເພື່ອໃສ່ວຸ້ນທີ່ວ່າເຮົາຈະພາອອກຈາກໄມ້ນີ້ກ່ອນເນາະພີ່ນ້ອງ. ເຮົາຊິເລາະຊອກຕັດບັ້ງທີ່ວ່າມັນໃຫຍ່ກວ່ານີ້ໜ້ອຍໜຶ່ງເນາະ ເພື່ອເຮົາຈະໄດ້ໃສ່ໃຫ້ມັນເຂົ້າຫຼາຍພີ່ນ້ອງ. ສັງເກດເບິ່ງພີ່ນ້ອງ ລູກຊາຍ ປ້າ ໂຄດດີໃຈເອົາແທ້ເອົາວ່າພີ່ນ້ອງ. ລູກຊາຍຂອງຄົນທີ່ວ່າຢູ່ໃນຊົນນະບົດຕ້ອງເຂັ້ມແຂງຕັ້ງແຕ່ນ້ອຍພີ່ນ້ອງເນາະ ຈຶ່ງສາມາດຢູ່ລອດໄດ້ ເພາະວ່າຫຼາຍສິ່ງຫຼາຍຢ່າງເຮົາກະຕ້ອງໄດ້ອາໄສຈາກທຳມະຊາດເນາະ. ແນວຫາຢູ່ຫາກິນເພິ່ນຕ້ອງຮູ້ຕັ້ງແຕ່ນ້ອຍຈັ່ງຊີ້ພີ່ນ້ອງ. ດຽວເຮົາຊິໄປເລາະຕັດບັ້ງກ່ອນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະໄດ້ຕັດບັ້ງມາລຽບຮ້ອຍແລ້ວເນາະພີ່ນ້ອງນີ້. ບັ້ງທີ່ວ່າເຮົາຈະໃສ່ວຸ້ນເນາະພີ່ນ້ອງ ກະຕັດມາສອງບັ້ງ ໃຫ້ມັນເຕັມຢູ່ໃນສອງບັ້ງນີ້ ໜ້າຈະພໍກິນແລ້ວເນາະພີ່ນ້ອງ. ແລ້ວກະຕອນນີ້ເຮົາຊິພາກັນເລີຍພີ່ນ້ອງ. ສັງເກດເບິ່ງພີ່ນ້ອງ ປາດ ເຕັມໆເລີຍພີ່ນ້ອງນີ້. ລູກຊາຍກໍຈັບກິນ ຈັບກິນເອົາພີ່ນ້ອງ. ຖ່າຍສະເຫງຍະເບີຕູຣ ຫ້າມຈັບ ຕາຈັບ ຕາຈັບ. ດຽວເຮົາຊິເຂ່ຍເທື່ອເລັກເທື່ອລະໜ້ອຍໃສ່ຢູ່ໃນບັງເລີຍເນາະພີ່ນ້ອງ. ກິນເລີຍ ກິນເລີຍ. ເຢ້ ໄດ້ກິນຂອງດີຈາກທຳມະຊາດພີ່ນ້ອງ. ກະດົນໆຈຶ່ງໄດ້ມາເອົາເທື່ອໜຶ່ງ. ທີ່ຈິງມັນກະມີຫຼາຍເນາະພີ່ນ້ອງ ແຕ່ວ່າເຮົາຫາກບໍ່ທັນມີເວລາ ມື້ນີ້ມີເວລາໄປສວນກະເລີຍມາເອົາໜ້ອຍໜຶ່ງເນາະ. ດຽວເຮົາຊິເຂ່ຍໃສ່ບັງເລີຍພີ່ນ້ອງ. ເອົາເນາະພີ່ນ້ອງ ສຳລັບບັງທີໜຶ່ງ ປ່ອງທີໜຶ່ງ ເຮົາກະຜ່າອອກເອົາມາລຽບຮ້ອຍເນາະ ແລ້ວກະຜ່າບັງທີສອງນີ້ກະມີຄືເກົ່າພີ່ນ້ອງນີ້ ເຕັມເລີຍ. ເສຍດາຍຮູມັນນ້ອຍເນາະ ມັນກະເລີຍມີນ້ອຍເນາະພີ່ນ້ອງ. ຄັນຮູມັນໃຫຍ່ ມັນກະຊິມີຫຼາຍພີ່ນ້ອງ. ດຽວເຮົາຊິເຂ່ຍໃສ່ຢູ່ໃນບັງອັນນີ້ໄວ້ເນາະພີ່ນ້ອງ ໃຫ້ມັນເຕັມ ເຮົາຈຶ່ງ ຄັນວ່າມັນມີຫຼາຍ ຫຼືວ່າມັນເຕັມ ເຮົາກະຊິໃສ່ບັງທີສອງພີ່ນ້ອງ. ຄັນວ່າມັນບໍ່ມີເນາະ ລູກຊາຍກະຢາກກັບບ້ານແດ່ ເຮົາກະຊິພາພີ່ນ້ອງເອົາແຕ່ບັງດຽວ ແລ້ວກະຊິເມືອ. ປ້າ ພີ່ນ້ອງ ພີ່ນ້ອງເບິ່ງນຳກັນພີ່ນ້ອງນີ້ ບັງນີ້ກະຍາວແດ່ເນາະ ເຕັມເລີຍພີ່ນ້ອງນີ້. ວຸ່ນງາມໆຈາກທຳມະຊາດພີ່ນ້ອງ. ຂອງກິນດີໆແບບນີ້ກະຫາໃສບໍ່ໄດ້ນອກຈາກທີ່ຊົນນະບົດລາວ ບ້ານນອກບ້ານນາຂອງເຮົາພີ່ນ້ອງ. ດຽວເຮົາຈະເອົາໄວ້ໃສ່ບັງເນາະພີ່ນ້ອງ. ເຮົາກະຊິຄ່ອຍໆເຂ່ຍເທື່ອລະເລັກເທື່ອລະນ້ອຍລົງພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກັບລູກຊາຍກະໄດ້ເອົາໃສ່ໃນບັງນີ້ກະພໍດີເຕັມບັງພີ່ນ້ອງນີ້. ພໍດີໄດ້ບັງໜຶ່ງພີ່ນ້ອງເນາະ. ຫຼັງຈາກນີ້ກະໃຫ້ລູກຊາຍກິນຫຼິ້ນພີ່ນ້ອງນີ້. ເພິ່ນກະຢາກກິນເອົາແທ້ເອົາວ່ານະ ນີ້ໆ ສັງເກດ. ໂອ້ ຄັກໆໆ ພີ່ນ້ອງນີ້. ປ້າໂທ້ ວຸ່ນດີຈາກທຳມະຊາດພີ່ນ້ອງນີ້. ກິນເລີຍ. ລູກຊາຍກະໂຄດໜ້າຮັກພີ່ນ້ອງ ແລ້ວກະຄຳຮູ້ອີກເນາະ. ເພິ່ນກະຢາກຖ່າຍຄລິບນຳພໍ່ເອົາແທ້ເອົາວ່າເນາະ. ຊ່ວງໄລຍະທີ່ຜ່ານມາ ລູກກະວ່າຍາມໃດເນາະ ພໍ່ຊິພາໄປຖ່າຍຄລິບພີ່ນ້ອງ. ນີ້ ປ້າໂທ້ ຄັກໆໆ ກິນເລີຍ. ປ້າໂທ້ ຄຳຮູ້ແທ້. ກະເປັນລູກຊາຍທີ່ວ່າຄ່ອນຂ້າງຄຳຮູ້ພີ່ນ້ອງນີ້. ເພິ່ນຈັບກິນ ກິນໄດ້ພີ່ນ້ອງ. ລົດຊາດກະຊິຈືດໆ ພີ່ນ້ອງນີ້ ແຕ່ວ່າລັກສະນະອ່ອນນຸ້ມນີ້. ກິນເລີຍ. ປ້າໂທ້ ມື້ໜ້າຊິພາລູກໄປຖ່າຍຄລິບອີກພີ່ນ້ອງເນາະ ເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງວິຖີຊີວິດຂອງຄົນໃນຊົນນະບົດພີ່ນ້ອງນີ້. ປ້າໂທ້ ເຕັມໆເລີຍ. ຈັບແລ້ວກະມາກິນເລີຍພີ່ນ້ອງນີ້. ເບິ່ງນີ້ ປ້າໂທ້ ກິນເລີຍ. ປ້າໂທ້ ເຕັມບັງໜຶ່ງພີ່ນ້ອງນີ້ ບັງນີ້ຢູ່ນີ້ ກິນເລີຍ. ນີ້ ຄັກໆ ພີ່ນ້ອງນີ້ ວຸ່ນເຕັມບັງ ລູກຊາຍກະຈັບກິນ ຈັບກິນ. ກະຄົນຢູ່ບ້ານນອກບ້ານນາພີ່ນ້ອງ ການລ້ຽງລູກກະຈຳເປັນຕ້ອງອາໄສຢູ່ໃນທຳມະຊາດຈັ່ງຊີ້ຫັ້ນແຫຼະພີ່ນ້ອງ. ພາເພິ່ນໄປຫາແນວຢູ່ແນວກິນຕັ້ງແຕ່ນ້ອຍ ເພື່ອໃຫຍ່ມາເພິ່ນກະຊິຮູ້ວິທີການຊອກຢູ່ຫາກິນ. ຈັບ ຈັບ ຈັບກິນເລີຍ. ເອົາ ຕອນນີ້ກະຊິພາພີ່ນ້ອງເຮົາໄປຊອກເບິ່ງ ໃຫ້ມັນໄດ້ສອງບັງ ຄັນວ່າບໍ່ໄດ້ເຮົາກະຊິເອົາບັງໜຶ່ງ ແລ້ວກະຊິໄດ້ກັບບ້ານ. ເອົາ ພີ່ນ້ອງ ຕອນນີ້ເນາະ ການເອົາວຸ່ນຂອງເຮົາກະໄດ້ຫຼາຍສົມຄວນພີ່ນ້ອງ ໄດ້ສອງບັງເນາະ ບັງໜຶ່ງຫັ້ນເຕັມເລີຍພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງນີ້ ເຕັມບັງເລີຍພີ່ນ້ອງນີ້ ເຕັມເລີຍຈົນໃສ່ບໍ່ໄດ້. ດຽວເຮົາຊິແບ່ງໃສ່ນີ້ເນາະ ເພາະວ່າຕອນນີ້ບັງນີ້ມັນບໍ່ຄ່ອຍເຕັມເນາະ ຮອດເຄິ່ງໜຶ່ງ ແລ້ວກະບັງນັ້ນຖືວ່າເຕັມລຽບຮ້ອຍ. ດຽວເຮົາຊິແບ່ງໃສ່ໃຫ້ມັນພໍດີພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະໜ້າຈະເປັນບັງສຸດທ້າຍພີ່ນ້ອງ ເພາະວ່າເຮົາກະໄດ້ມາຫຼາຍແລ້ວພີ່ນ້ອງ. ໄປເອືອກນີ້ ອັນນີ້ກະປ້າໂຄດຄັກເລີຍພີ່ນ້ອງນະ ລູກຊາຍກະດີໃຈແຮງພີ່ນ້ອງ. ນີ້ ປ້າ ເຕັມໆເລີຍພີ່ນ້ອງ. ໄປເຕະອັນນີ້ປິດເລີຍ. ນີ້ ດຽວເຮົາຊິຂູດໃສ່ບັງເນາະພີ່ນ້ອງ ຫຼັງຈາກນັ້ນເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນ. ເອົາເນາະພີ່ນ້ອງເນາະ ຕອນນີ້ເນາະ ການເອົາວຸ່ນຂອງເຮົາກະໄດ້ສອງບັງພີ່ນ້ອງ ເຮົາກະຕັດຢູ່ໃນສອງຕົ້ນເນາະ ກະພໍດີເຕັມສອງບັງ ເຮົາກະໜ້າຈະພໍກິນພີ່ນ້ອງ ເຫຼືອກິນແລ້ວພີ່ນ້ອງ ໜ້າຈະໄດ້ສອງຄາບຢູ່ພີ່ນ້ອງນີ້. ລູກຊາຍກະ ປັ່ນເຂົ້າພີ່ນ້ອງນີ້ ເຂົ້າເຮົາກໍເອົາມາແຕ່ບ້ານໜ້ອຍໜຶ່ງໃຫ້ລູກປັ່ນ ກິນເຂົ້າລ້າໆ ພີ່ນ້ອງເອີຍ ບໍ່ມີແນວກັບນະ. ຕອນນີ້ວຸ້ນຂອງເຮົາກະໄດ້ຢູ່ໃນສອງບັງພີ່ນ້ອງນີ້ ເຕັມສອງບັງເລີຍພີ່ນ້ອງ. ນີ້ກະລູກຊາຍກະໂຄດໜ້າຮັກພີ່ນ້ອງ ແລ້ວກະຄຳຮູ້ອີກ. ເສຍດາຍເພິ່ນຍັງບໍ່ທັນຮູ້ພາສາລາວພີ່ນ້ອງ ກະຮູ້ແຕ່ພາສາຊົນເຜົ່າເຮົາ ເພາະວ່າເຮົາກະຍັງບໍ່ທັນໄດ້ສອນພາສາລາວໃຫ້ເພິ່ນນະ. ເພິ່ນກະຮູ້ບາງຄຳບາງອັນ ເລັກໆນ້ອຍໆເນາະ. ຕໍ່ໄປເຮົາກະຊິໄດ້ຝຶກໃຫ້ເວົ້າພາສາລາວໃຫ້ໄດ້ພີ່ນ້ອງ ເພື່ອບາງທີອະນາຄົດກະຊິໃຫ້ຖ່າຍຄລິບຕໍ່ພີ່ນ້ອງ. ເອົາເນາະພີ່ນ້ອງ ສຳລັບການມາເອົາແນວຢູ່ແນວກິນ ໂດຍສະເພາະກະຄືເອົາວຸ້ນພີ່ນ້ອງ ກະຂອງສອງພໍ່ລູກໃນມື້ນີ້ ກະຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ ເພາະວ່າກະຮອດເວລາກິນເຂົ້າກິນນ້ຳຕອນທ່ຽງພີ່ນ້ອງເນາະ. ແລ້ວກະສຸດທ້າຍກະຊິຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ. ຖ້າໄດ້ເຫັນຄລິບຂອງເຮົາສອງພໍ່ລູກຈັ່ງຊີ້ເນາະ ໃຊ້ຊີວິດຢູ່ໃນປ່າຈັ່ງຊີ້ ກະຢ່າລືມເຂົ້າໄປກົດໄລກົດແຊ ແລ້ວກະກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ ເພື່ອໃຫ້ເຮົາໄດ້ມີກຳລັງໃຈໃນການເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງ ແລ້ວກະລູກຊາຍກະຕ້ອງຂໍລາໄປກ່ອນ. ສະບາຍດີ ສະບາຍດີ ນົບນະ ສະບາຍດີ ຢາກເຫັນ ສະບາຍດີ ສະບາຍດີ ບາຍບາຍພີ່ນ້ອງ. ບາຍບາຍພີ່ນ້ອງ.